ພີ່ນ້ອງເອີຍ ເກີດໄດ້ໃຫຍ່ມາຜົມກໍບໍ່ເຄີຍເຫັນ. ເບິ່ງແດ່ນີ້ພີ່ນ້ອງ ພາບຄວາມເສຍຫາຍຂອງທຳມະຊາດລົງໂທດ. ເກີດໄດ້ໃຫຍ່ມາບໍ່ເຄີຍເຫັນ ແລະກໍອີກຫຼາຍໆຄົນກໍບໍ່ເຄີຍເຫັນຄືບ່າວກ້ອງນີ້ແຫຼະເນາະ ວ່າທຸກມື້ນີ້ນະ ມັນເກີດອີ່ຫຍັງຂຶ້ນນະພີ່ນ້ອງ. ມັນຄືຊິໃຊ້ຊີວິດຍາກແທ້. ບາງຄົນເພື່ອຊິຫາບ້ານແຕ່ລະຫຼັງໄດ້ເນາະ ເຮືອນແຕ່ລະຫຼັງໄດ້ ມັນແສນຈະຍາກລຳບາກຫຼາຍເນາະ. ແຕ່ວ່າທຳມະຊາດລົງໂທດແບບນີ້ນະ ເຮົາຊິໄປຕໍ່ແນວໃດລະພີ່ນ້ອງ? ຍາກອີ່ຫຼີເນາະພີ່ນ້ອງເນາະ ທຸກມື້ນີ້ການທີ່ໃຊ້ຊີວິດ ໃຊ້ຊີວິດໃນສັງຄົມນີ້ກໍຍັງພໍແຮງແລ້ວ ແຕ່ລະມື້ນີ້ຈັກຊິພົບພໍ້ອີ່ຫຍັງແດ່ ທີ່ມັນເກີດຂຶ້ນແຕ່ລະວັນແຕ່ລະມື້ເນາະ. ເບິ່ງນີ້ແຫຼະພີ່ນ້ອງເອີຍ ລູກເຫັບນີ້ ມັນຕົກໃສ່ເຮືອນໃສ່ຊານຍາດຕິພີ່ນ້ອງຄົນລາວເຮົານີ້ພີ່ນ້ອງເອີຍ ແຕ່ລະຫຼັງຄາເຮືອນ ຄວາມເສຍຫາຍບໍ່ແມ່ນໜ້ອຍ. ມັນບໍ່ແມ່ນລູກໝາກເຫັບທຳມະດາ ມັນລູກໝາກເຫັບສ່ຳກຳປັ້ນນີ້ພີ່ນ້ອງ ຕົກລົງມາ ຄວາມໜັກຄວາມຫຍັງ ມັນເຮັດໃຫ້ກະເບື້ອງແຕກ ເຮັດໃຫ້ສັງກະສີຊອດນະ ສ່ຳໃດ ພີ່ນ້ອງຄິດເບິ່ງຕິ. ໃຊ້ຊີວິດຢູ່ຕໍ່ແນວໃດເນາະພີ່ນ້ອງເນາະ. ຍາກ ຍາກ ຍາກອີ່ຫຼີທຸກມື້ນີ້ເນາະ. ບໍ່ຮູ້ວ່າມັນຊິເກີດອີ່ຫຍັງຂຶ້ນອີກບັດຕານີ້ເນາະ. ມັນເປັນເວນເປັນກຳອີ່ຫຍັງຂອງຊຸມເຮົາເນາະພີ່ນ້ອງເນາະ. ນ້ຳມູກນ້ຳມັນນີ້ກໍພໍແຮງແຫຼະ ຫາຍາກ ແຖມມາຖືກພິດໄພທຳມະຊາດອີກນີ້ແຫຼະພີ່ນ້ອງເອີຍ. ບ້ານເມືອງເຮົາໄປເຮັດຜິດເພດໄພອີ່ຫຍັງເດ້ເນາະ. ສະຫວັດດີຄັບ ພີ່ນ້ອງເອີຍ ເກີດໄດ້ໃຫຍ່ມາຜົມກໍບໍ່ເຄີຍເຫັນ. ເບິ່ງແດ່ນີ້ພີ່ນ້ອງ ພາບຄວາມເສຍຫາຍຂອງທຳມະຊາດລົງໂທດເນາະ. ເກີດໄດ້ໃຫຍ່ມາບໍ່ເຄີຍເຫັນ ແລະກໍອີກຫຼາຍໆຄົນກໍບໍ່ເຄີຍເຫັນຄືບ່າວກ້ອງນີ້ແຫຼະເນາະ. ເພາະວ່າທຸກມື້ນີ້ນະ ມັນເກີດອີ່ຫຍັງຂຶ້ນນະພີ່ນ້ອງ ມັນຄືຊິໃຊ້ຊີວິດຍາກແທ້. ບາງຄົນເພື່ອຊິຫາບ້ານແຕ່ລະຫຼັງໄດ້ເນາະ ເຮືອນແຕ່ລະຫຼັງໄດ້ ມັນແສນຈະຍາກລຳບາກຫຼາຍເນາະ. ແຕ່ວ່າທຳມະຊາດລົງໂທດແບບນີ້ນະ ເຮົາຊິໄປຕໍ່ແນວໃດລະພີ່ນ້ອງ? ຍາກອີ່ຫຼີເນາະພີ່ນ້ອງເນາະ ທຸກມື້ນີ້ການທີ່ໃຊ້ຊີວິດນີ້ ໃຊ້ຊີວິດໃນສັງຄົມນີ້ກໍຍັງພໍແຮງແລ້ວ ແຕ່ລະມື້ນີ້ຈັກຊິພົບພໍ້ອີ່ຫຍັງແດ່ ທີ່ມັນເກີດຂຶ້ນແຕ່ລະວັນແຕ່ລະມື້ເນາະ. ເບິ່ງນີ້ແຫຼະພີ່ນ້ອງເອີຍ ລູກເຫັບນີ້ ມັນຕົກໃສ່ເຮືອນໃສ່ຊານຍາດຕິພີ່ນ້ອງຄົນລາວເຮົານີ້ພີ່ນ້ອງເອີຍ ແຕ່ລະຫຼັງຄາເຮືອນ ຄວາມເສຍຫາຍບໍ່ແມ່ນໜ້ອຍເນາະ. ແລ້ວບາດເຈັບກໍບໍ່ແມ່ນໜ້ອຍເນາະ ຊາວບ້ານຊາວເມືອງທີ່ຖືກລູກໝາກເຫັບ. ລູກໝາກເຫັບມັນບໍ່ແມ່ນລູກໝາກເຫັບທຳມະດາ ມັນລູກໝາກເຫັບສ່ຳກຳປັ້ນນີ້ພີ່ນ້ອງ ຕົກລົງມາ ຄວາມໜັກຄວາມຫຍັງ ມັນເຮັດໃຫ້ກະເບື້ອງແຕກ ເຮັດໃຫ້ສັງກະສີຊອດນະ ສ່ຳໃດ ພີ່ນ້ອງຄິດເບິ່ງຕິ ວ່າມັນໜັກສ່ຳໃດເນາະ ວ່າມັນໜັກແຮງ. ບ່າວກ້ອງວ່າມັນໜັກແຮງນະ ມັນເຖິງເຮັດໃຫ້ຫຼັງຄາຊອດ ເຮັດໃຫ້ຄົນບາດເຈັບໄດ້. ແຕ່ກ່ອນແຕ່ພໍ່ແຕ່ແມ່ເນາະ ເຮົາ ເພິ່ນກໍວ່າ ພໍ່ແມ່ເຄີຍເຫັນແຕ່ລູກນ້ອຍໆນີ້ແຫຼະ ຕົກມາກໍສ່ຳໂປ້ມືໂປ້ຕີນນີ້ກໍຍັງວ່າໃຫຍ່ແລ້ວແຕ່ກີ້ນະ. ແຕ່ວ່ານີ້ມັນຕົກນີ້ ມັນຄັກໂພດນະ ມັນແຮງຄັກໂພດ. ບໍ່ຮູ້ຊິເປັນ ໃຊ້ຊີວິດຢູ່ຕໍ່ແນວໃດເນາະພີ່ນ້ອງເນາະ. ຍາກ ຍາກ ຍາກອີ່ຫຼີທຸກມື້ນີ້ເນາະ. ບໍ່ຮູ້ວ່າມັນຊິເກີດອີ່ຫຍັງຂຶ້ນອີກບັດຕານີ້ເນາະ. ມັນເປັນເວນເປັນກຳອີ່ຫຍັງຂອງຊຸມເຮົາເນາະພີ່ນ້ອງເນາະ. ນ້ຳມູກນ້ຳມັນນີ້ກໍພໍແຮງແຫຼະ ຫາຍາກ ແຖມມາຖືກພິດໄພທຳມະຊາດອີກ. ນີ້ແຫຼະພີ່ນ້ອງເອີຍ ບ້ານເມືອງເຮົາໄປເຮັດຜິດເພດໄພອີ່ຫຍັງເດ້ເນາະ. ຄິດວ່າຫາເງິນຫາຄຳຍາກແລ້ວ ໃຊ້ຊີວິດແຕ່ລະມື້ນີ້ຍາກແລ້ວ ຖ້າວ່າໄປເຈີເລື່ອງແບບນີ້ອີກນະ ພີ່ນ້ອງວ່າມັນຊິຍາກສ່ຳໃດເນາະ ມັນຊິຍາກສ່ຳໃດ. ໂອ້ຍ ເນາະພີ່ນ້ອງເນາະ ເກີດໄດ້ໃຫຍ່ມາ ເຮົາບໍ່ເຄີຍພໍ້ເຄີຍເຫັນ ແລ້ວກໍຢ່າໃຫ້ເຫັນເລີຍເນາະ ເລື່ອງລາວແບບນີ້ ຢ່າໃຫ້ເຫັນເລີຍເນາະ. ຄົງຊິບໍ່ເປັນຕາຢູ່ດອກເນາະ ຊິຕົນເຈົ້າຂອງ ແລ້ວກໍຊິຕົນຜູ້ເສຍຫາຍນຳເນາະພີ່ນ້ອງເນາະ. ຢູ່ປະເທດໄທເພິ່ນກໍບໍ່ເຄີຍພໍ້ເຄີຍເຫັນຄືກັນແຫຼະ ທຳມະຊາດແບບນີ້ເນາະ ທີ່ມັນເຮັດເຮືອນຊານບ້ານຊ່ອງຂອງພໍ່ແມ່ພີ່ນ້ອງມຸ່ນມີໄດ້ຂະໜາດນີ້ ແລ້ວຄວາມເສຍຫາຍນີ້ກໍບໍ່ແມ່ນໜ້ອຍຫຼັງພີ່ນ້ອງເອີຍ. ທົ່ວເບິດເນາະ. ມີແຕ່ເຮືອນຫຼັງງາມໆ ຄົນກຳລັງເຮັດກຳລັງສ້າງກໍຫຼາຍເນາະ. ເຈີແບບນີ້ໄປ ປາດ ເວົ້າບໍ່ອອກ ຜູ້ໃດກໍໄດ້ ໄຫ້ຍ້ອຍໆ ບາງຄົນບາດເຈັບກໍຫຼາຍເນາະ. ນີ້ແຫຼະພີ່ນ້ອງເອີຍ ແຕ່ວ່າໄຄແນ່ເນາະ ໄຄແນ່ໃນທີ່ນີ້ກໍຄືສ່ວນໜ້ອຍທີ່ບາດເຈັບເນາະພີ່ນ້ອງເນາະ ເຫຼືອຫັ້ນເຂົາເຈົ້າກໍປອດໄພເນາະ. ແລ້ວກໍມີຜູ້ໃຫຍ່ໃຈດີເຂົ້າໄປຊ່ວຍເຫຼືອໃນປັດຈຸບັນນີ້ກໍໄດ້ເນາະ ຄືອ້າຍວິນ ວິນລຽມເນາະພີ່ນ້ອງເນາະ ເພິ່ນກໍເຂົ້າໄປຊ່ວຍເຫຼືອເນາະ ເຂົ້າໄປຊ່ວຍເຫຼືອກໍຄືບໍລິຈາກເງິນເນາະ ໃຫ້ແກ່ຜູ້ເສຍຫາຍ ແລະ ສົມທົບທຶນເນາະ ສົມທົບທຶນຊ່ວຍເຫຼືອຫັ້ນແຫຼະພີ່ນ້ອງເອີຍ ປະມານນີ້ເນາະ. ກໍດີຢູ່ພີ່ນ້ອງ ເຫັນຄົນລາວເຮົາປະສົບຄວາມສຳເລັດຄືອ້າຍວິນ ວິນລຽມເນາະ ລາວກໍຊ່ວຍເຫຼືອຄົນລາວເຮົາກໍບໍ່ແມ່ນໜ້ອຍເທື່ອ ຍາມເຈີອຸທົກກະໄພຕ່າງໆນານາ ລາວກໍຍື່ນມືເຂົ້າຊ່ອຍ ເປັນຄົນແລກໆເລີຍແຫຼະທີ່ເຮົາເຫັນເນາະ ແລະ ເຫຼືອຫັ້ນກໍຕໍ່ໆກັນມາ ຜູ້ເພິ່ນຮັ່ງເພິ່ນມີ ເພິ່ນປະສົບຄວາມສຳເລັດຈາກອັນວຽກງານເພິ່ນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ມີແຕ່ເຮົາເຮັດເອົາສູ້ເອົາ ເກີດຫຍັງຂຶ້ນກໍໄດ້ເນາະ. ນີ້ຄືປັດຈຸບັນນີ້ແຫຼະ ນີ້ນ້ຳມົງນ້ຳມັນນີ້ ການທີ່ມັນຫາຍາກນີ້ ຄືຕາມບ້ານມາກອງ ມີບາງຄົນອອກມາເວົ້າຫັ້ນນະ ມີບາງຄົນອອກມາເວົ້າວ່າ ໂອ້ຍ ນ້ຳມັນບໍ່ອຶດບໍ່ຢາກ ເພິ່ນວ່າ ບໍ່ອຶດບໍ່ຢາກ ແຕ່ຈິງໆນະ ມັນອຶດຢາກເນາະ ມັນອຶດຢາກແຮງເນາະ. ແຖມລາຄາກໍສູງ ປະຊາຊົນຄືເຮົາຄືຊິມີປັນຍາຊື້ລະພີ່ນ້ອງ ປັດຕານີເນາະ ຄືຊິມີປັນຍາຊື້ເນາະ ເຮັດຈັ່ງໃດ? ລິດໜຶ່ງມັນຕົກຢູ່ເກືອບ 50 ພັນ 50 ພັນເລີຍແຫຼະ ຢູ່ໃນໝູ່ບ້ານບາງກອງ 50 ພັນກີບເນາະ ຕຸກໜຶ່ງກໍບໍ່ເຕັມລິດຊ້ຳເນາະ ບໍ່ເຕັມລິດເນາະ ແຕ່ມັນຈຳເປັນຕ້ອງໄດ້ຊື້ເນາະ. ພີ່ນ້ອງຊິແກ້ໄຂກັນຈັ່ງໃດ? ສົມມຸດວ່າເຮົາບໍ່ໄດ້ໄປອາໄສໃຜເພິ່ງ ຄືວ່າອາໄສໃຜເພິ່ງອັນຜູ້ນັ້ນບໍ່ໄດ້ເລີຍນະ ພີ່ນ້ອງຊິເຮັດຈັ່ງໃດເນາະ? ທາງດຽວຄືເຮົາຄິດໄດ້ກໍຄືໄປຫາເຮັດວຽກເຮັດງານຢູ່ຝັ່ງໄທ ຫຼືຢູ່ບ່ອນທີ່ມັນມີຄ່າຕອບແທນສູງໆແດ່ເນາະ ພີ່ນ້ອງເນາະ. ແຕ່ວ່າຖ້າຈະເປັນແບບນີ້ກໍຊິຍາກແດ່ເດ້ພີ່ນ້ອງເອີຍ ມັນຊິຍາກແດ່ເນາະ. ນີ້ແຫຼະພີ່ນ້ອງເອີຍ ທຳມະຊາດບ້ານເຮົາ ມັນກໍເປັນພິດໄດ້ ເປັນໄພໄດ້ ທຳລາຍໄດ້ເນາະ ເປັນຜົນໄດ້ ດີໄດ້ເນາະ ມັນກໍເປັນໄປໄດ້ເບິດເນາະ. ແຕ່ວ່າໃນມື້ໜ້າມື້ໃນ ບໍ່ຮູ້ວ່າມັນຊິເກີດຫຍັງຂຶ້ນອີກເນາະ ພີ່ນ້ອງຕ້ອງລະວັງນຳກັນເດີ ບັດນີ້ເນາະ. ທຸກຢ່າງເນາະ ສິ່ງທີ່ເຮົາບໍ່ຮູ້ບໍ່ເຫັນ ບໍ່ແມ່ນວ່າມັນຊິບໍ່ເກີດເນາະ ເຮົາຕ້ອງລະວັງຫຼາຍໆຢ່າງໄວ້ເນາະ ລະວັງຫຼາຍໆຢ່າງໄວ້ ເພາະວ່າທຸກມື້ນີ້ເຮົາຕ້ອງມີການສຳລອງ ສຳລອງສິ່ງຈຳເປັນເນາະ ເຂົ້ານ້ຳຊຳປາເນາະ ພີ່ນ້ອງເນາະ. ຢ່າເພິ່ງຂາຍເບິດເນາະ ແນວຢູ່ແນວກິນ ອາຫານແຫ້ງຕ່າງໆນານາ ບໍ່ຮູ້ວ່າມັນຊິເປັນອີ່ຫຍັງຫັ້ນນະ ໂລກເຮົາ ປະເທດເຮົາ ມັນຊິເກີດຫຍັງຂຶ້ນຫັ້ນນະ ຄືທາງສະຫະລັດ ທາງອີຣານເນາະ ອິດສະຣາເອວເນາະ ທີ່ເຂົາເຈົ້າລົບກັນ ບໍ່ຮູ້ວ່າມັນຈະລຸກລາມມາປະເທດເຮົາສ່ຳໃດເນາະ ພີ່ນ້ອງເນາະ ວ່າມັນຊິມີຜົນກະທົບໜ້ອຍຫຼາຍສ່ຳໃດ. ແຕ່ວ່າປັດຈຸບັນນີ້ທີ່ເຮົາເຫັນກັນ ມັນກໍຄືເສດຖະກິດ ນ້ຳມັນນີ້ ພີ່ນ້ອງເອີຍ ທີ່ມັນລຸກລາມມາອີ່ຫຼີນີ້ ແມ່ນບໍ່? ທີ່ມັນລຸກລາມມາອີ່ຫຼີນີ້ ນ້ຳໝູກນ້ຳມັນນີ້ ແນວຢູ່ແນວກິນແພງຂຶ້ນເນາະ. ທັງທີ່ເຮົາກໍບໍ່ຮູ້ຄືກັນ ແຕ່ວ່າເຮົາທັງທີ່ຄືວ່າສິ່ງຂອງຕ່າງນະ ເຮົາກໍຄືວ່າ ຄືທາງໄທເນາະ ເພິ່ນກໍຜະລິດເອງນະ ຜະລິດເອງສ່ວນຫຼາຍເລີຍແຫຼະ ທີ່ເຮົານຳໃຊ້ເນາະ ພີ່ນ້ອງເນາະ. ແຕ່ວ່າເປັນຫຍັງມັນຄືລາຄາມັນຄືສູງ ລາຄາສູງໃນອີ່ຫຍັງ ຂົນສົ່ງບໍ ຫຼືຈັ່ງໃດເນາະ? ແຕ່ວ່າຢູ່ລາວເຮົາກໍຮູ້ຢູ່ວ່ານຳເຂົ້າ ນຳເຂົ້າເປັນສ່ວນຫຼາຍເນາະ ພີ່ນ້ອງເນາະ ນຳເຂົ້າເປັນສ່ວນຫຼາຍ. ສິ່ງທີ່ຜະລິດເອງໄດ້ກໍຄືມີສ່ວນໜ້ອຍເນາະ ແຕ່ວ່າສ່ວນມາກຈະນຳເຂົ້າ ແມ່ນຢູ່ວ່ານຳເຂົ້າ ລາຄາຂາຍນີ້ມັນກໍພໍໄປພໍມາຢູ່ ແຕ່ວ່າບາງບ່ອນນະມັນເກີນໄປເນາະ ພີ່ນ້ອງ ບາງບ່ອນມັນເກີນໄປ ມັນເອົາທົບເຄິ່ງເລີຍເນາະ ພີ່ນ້ອງເນາະ ແລ້ວກໍເອົາຂອງບໍ່ດີມາຂາຍໃຫ້ປະຊາຊົນ. ນີ້ແຫຼະຈຸດເສຍຂອງຄົນທີ່ບໍ່ຕົງໄປຕົງມາ ທີ່ບໍ່ຍຸຕິທຳເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ເຮົາກໍຝາກກັນໄວ້ປະມານນີ້ເນາະ ບ່າວກ້ອງກໍໄດ້ ບໍ່ຮູ້ວ່າຈະເປັນຈັ່ງໃດເນາະພີ່ນ້ອງເນາະ. ມັນເຫັນພາບນີ້ແລ້ວ ມັນຄິດເຫັນບ້ານເມືອງເຈົ້າຂອງເນາະ. ສົມມຸດມາເກີດຢູ່ບ້ານເຮົາ ເກີດຢູ່ບ້ານເຮົາ ເຮົາແຮ່ງບໍ່ມີຊ້ຳເນາະ ຄືຊິຕື່ນອີກພີ່ນ້ອງ ຄືຊິຕື່ມອີກເນາະ. ຜີຊ້ຳກຳຊັດ ເຂົາເຈົ້າວ່າຫັ້ນແຫຼະເນາະ ຄືຊິຕື່ມອີກນີ້ແຫຼະ. ໂອ້ຍເນາະ ພີ່ນ້ອງເນາະ ແຕ່ລະມື້ນີ້ກໍຍັງຖູໆໄຖໆໄປພີ່ນ້ອງເອີຍ ຄວາມລຳບາກຄວາມຍາກອີ່ຫຼີນະ ຍັງຖູໆໄຖໆໄປ ບໍ່ມີກິນປານໃດດອກພີ່ນ້ອງເອີຍ. ມັນຖູໆໄຖໆໄປ ບໍ່ຮູ້ວ່າຊິໃຊ້ຊີວິດຕໍ່ແນວໃດເນາະ. ຖືວ່າເງິນຄຳກໍຫາຍາກຫຼາຍ ຊຸມື້ນີ້ຫາຍາກຫຼາຍ ການໄປການມາກໍຈົນບໍ່ໄດ້ໄປໃສນະພີ່ນ້ອງເອີຍ. ບໍ່ໄດ້ໄປໃສໃນທີ່ນີ້ກໍຄືມັນໄປຍາກນີ້ແຫຼະພີ່ນ້ອງ ມັນໄປຍາກ ມັນໄປຍາກຄືມັນບໍ່ມີເງິນມີຄຳ ໄປຍາກແຮງເນາະ. ຢູ່ໃນຈຸດໆນີ້ແຫຼະຄົນເຮົານະ. ເອົາ ພີ່ນ້ອງເອີຍ ຫຼາຍໆຄົນກໍຄົງຈະເຂົ້າໃຈເລື່ອງລາວເລື່ອງນີ້ເນາະ ພິດໄພທຳມະຊາດຂອງເຮົາ ແລ້ວກໍເສດຖະກິດບ້ານເມືອງເຮົາ ແລ້ວກໍໂລກນີ້ນຳເນາະ ມັນປ່ຽນແປງໄປຫຼາຍແຮງ. ເຮົາຊິປັບແກ້ແນວໃດ ເຮົາຊິຕາມຈັ່ງໃດ ເຮົາຊິຕາມທັນກັບວິກິດຊ່ວງນີ້ເນາະພີ່ນ້ອງເນາະ. ສຶກສົງຄາມ ວິກິດທຳມະຊາດ ໃຊ້ຊີວິດໃນສັງຄົມອີກ ຍາກແຮງໃນປັດຈຸບັນນີ້ເນາະພີ່ນ້ອງເນາະ. ເອົ້າ ກໍປະມານນີ້ເດີພີ່ນ້ອງເດີ. ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມບ່າວກ້ອງເນາະພີ່ນ້ອງເນາະ.